ສະບາຍດີ, ພົບກັບຂ້າພະເຈົ້າມື້ນີ້ ມາສົນທະນາກັນວ່າ ເຮົາຜານມັນຕົ້ນນັ້ນ ຈະຜານໜາບາງສ່ຳໃດ ແລະ ຈະຕາກແດດຈັກແດດ ຈຶ່ງສາມາດໄດ້ຂາຍ. ໂດຍລວມແລ້ວເນາະ ການຜານມັນນີ້ເນາະ ກະມີຫຼາຍວິທີ ບໍ່ວ່າຈະໃຊ້ດ້ວຍຜານມືເອງ ໃຊ້ເຄື່ອງຜານ, ແຕ່ບາງທ່ານກະກັງວົນ ຫຼືວ່າຄິດວ່າຈະຜານໜາຜານບາງສ່ຳໃດ ຈະຕາກແດດສ່ຳໃດຈຶ່ງສາມາດໄດ້ຂາຍ. ຄືດັ່ງພວກເຮົາເຫັນຢູ່ນີ້ເນາະ ກໍຖືວ່າໜາສົມຄວນເນາະ, ນີ້ໃຊ້ເຄື່ອງຜານ ໃຊ້ເຄື່ອງຜານ ຖືວ່າເປັນເຄື່ອງທີ່ວ່າໄດ້ມາດຕະຖານສົມຄວນ, ກໍຖືວ່າໜາສົມຄວນ ເກືອບໄດ້ເຄິ່ງເຊັນ ຫຼືວ່າຫຼາຍກວ່າເຄິ່ງເຊັນອີກ. ໜາກວ່າເຄິ່ງເຊັນຕິແມັດເນາະ, ກໍຖືວ່າໜາສົມຄວນເດີພີ່ນ້ອງເດີ. ຖາມວ່າໜາສ່ຳນີ້ຕາກແຫ້ງຢູ່ບໍ່? ກໍຖືວ່າບໍ່ມີບັນຫາເດີພີ່ນ້ອງເດີ. ໃນກໍລະນີທີ່ວ່າພີ່ນ້ອງເຮົາໃຊ້ຜ້າພັນ ຫຼືວ່າມີດພັນເອົາ ຜານເອົາ ກໍຜານແບບນີ້ກໍໄດ້ເນາະ, ຜານແບບນີ້ກໍໄດ້, ຜານໜາ ຫຼືວ່າຜານບາງກວ່ານີ້ກໍຍິ່ງດີ. ໃນກໍລະນີທີ່ວ່າເຮົາຜານບາງ ເວລາເຮົາຕາກກໍຈະແຫ້ງໄວ, ຜານໜາສ່ຳນີ້ກໍໄດ້ ກໍບໍ່ເປັນຫຍັງເນາະ. ໃນກໍລະນີທີ່ວ່າມັນແດດດີ ກໍສາມາດຕາກແຫ້ງ. ໂອ້ ເຈັບແອວເດີຂ້ອຍ. ບໍ່ໜາວບໍ່ຫຍັງພີ່ນ້ອງ. ເຈັບແອວເດີ. ກໍຖືວ່າໜາສົມຄວນເດີພີ່ນ້ອງເອີຍ, ໜາສົມຄວນ. ວິດີໂອ ຜານມັນ ຜານມັນ. ເບິ່ງນຳກັນເນາະພີ່ນ້ອງ ເບິ່ງນຳກັນ. ເຄື່ອງຜານເຮົາກໍຖືວ່າໄດ້ມາດຕະຖານເນາະ ໄດ້ມາດຕະຖານ. ທຳອິດກໍຄິດຢູ່ເນາະວ່າຄືໜາແທ້, ທີ່ຈິງແລ້ວບໍ່ແມ່ນເນາະ, ເພິ່ນຕັ້ງມາສະເພາະແລ້ວ, ຖືວ່າເຮົາບໍ່ສາມາດປັບໄດ້ອີກ. ຖືວ່າເພິ່ນປັບຢູ່ໃນລະດັບທີ່ວ່າມາດຕະຖານແລ້ວ. ຫຼັງຈາກທີ່ຜານແລ້ວກໍຖືວ່າຂົນໄປຕາກເນາະ, ຖ້າວ່າມັນແດດດີ ເຮົາກໍສາມາດຕາກໜາ ຕາກບາງ ຕາມທີ່ວ່າເຮົາຕ້ອງການ. ບາດນີ້ຖາມວ່າຕາກຈັກແດດຈຶ່ງຈະສາມາດເອົາໄປຂາຍໄດ້? ເຮົາຕາກຫັ້ນກໍຂຶ້ນກັບປະລິມານຂອງແສງແດດເນາະ. ຖາມວ່າໄດ້ຈັກແດດ? ສາມແດດ ສີ່ແດດ ກໍສາມາດຂາຍໄດ້. ຖ້າວ່າແດດດີໆ ແດດດີ ສາມາດ ສ່ຳສາມແດດກໍສາມາດຂາຍໄດ້. ແລ້ວກໍຂຶ້ນກັບເຮົາຄົນບໍ່ ຫຼືວ່າຕາກແລ້ວກໍຖິ້ມ, ຕາກແລ້ວກໍປະໄວ້ເລີຍກໍໄດ້ ຫຼືວ່າໃນຕອນທ່ຽງເຮົາກໍສາມາດມາຄົນ ກໍຖືວ່າເຮັດໃຫ້ມັນແຫ້ງໄວ ກໍສາມາດໄດ້ຂາຍໄວ. ຖ້າວ່າແດດດີນີ້ ຖືວ່າສາມແດດນີ້ສາມາດຂາຍໄດ້. ແລ້ວສັງເກດເນາະ ສັງເກດວ່າເຮົາຈະຂາຍໄດ້ສ່ຳໃດ ກໍເຮົາກໍມາຫັກເບິ່ງນີ້ແຫຼະ ຫັກເບິ່ງ. ຄັນມັນຫັກບໍ່ໜຽວ ສະແດງວ່າແຫ້ງດີ. ຫັກແລ້ວມັນດັງປອກ ຫຼືວ່າຂາດອອກຈາກກັນເລີຍ ບໍ່ໜຽວວ່າຊັ້ນເນາະ, ບໍ່ໜຽວ ບໍ່ຈັບກັນນະ ກໍສາມາດເອົາໄປຂາຍໄດ້. ຖືວ່າບໍ່ຕິນະ ແມ່ຄ້າເພິ່ນບໍ່ຕິໄດ້. ຖ້າວ່າມັນຍັງຫັກອອກຈາກກັນບໍ່ໄດ້ ເພິ່ນກໍຊິມີໂອກາດທີ່ຈະຕິ ແລ້ວກໍຕັດລາຄາລົງ.